ນ້ອງເພິ່ນຄືຫຼາຍແທ້ນີ້ຮະ. ບ່າວນິວ ເຈົ້ານຸ່ງຄືມື້ນັ້ນເດີ ເຈົ້າຊິແຈ້ງໃຫ້ຄົນອື່ນເດີ. ດຽວຊິຖ່າຍໃຫ້ເດີ ເດີນຸ່ງເດີ. ພໍ່ຕ້ອງໄປຖາມເຮືອນຫຼັງນີ້ເດີ ພວກລູກຫາກະຍ້າຍເຂົ້າມາຢູ່ເຈົ້າ. ບ້ານຫຍັງ? ບ້ານດອນ. ເອົາ ພີ່ນ້ອງເນາະ ກະເສັດສິ້ນເດີພີ່ນ້ອງເອີຍເນາະ. ເອົາ ສະບາຍດີນ້ອງຫຼ້າ. ໂອ້ ເປັນໃດມື້ນີ້ມາວັດ? ສະບາຍດີນ້ອງ. ມາເບິດສາມເລີຍນີ້ເນາະ. ໃສນ້ອງລຽງ ເປັນໃດມາວັດຄັ້ງແລກນ້ອງ? ຮະ? ດີໃຈ ແຕ່ເມື່ອຍມັນຍ່າງ. ເມື່ອຍເນາະ. ໂອ້ ບໍ່ເມື່ອຍດອກ ເຮັດບຸນນຳກັນນ້ອງເອີຍເນາະ. ຄັ້ງແລກເດ້ເນາະ ນີ້ທີ່ວ່າໄດ້ເຂົ້າວັດນີ້. ນີ້ນະ ຢາກຮູ້ຢາກເຫັນເນາະ ເຈົ້ານີ້ເບິ່ງ ອ້າຍຈະໃຫ້ເບິ່ງ. ແບງ ເຫັນບໍ່? ກິນແລ້ວບໍ່? ໄປແລ້ວ ເຢັນໆໄວ້ທີ່ສາຍໂທລະເລກ ຍາມມັນເກີດໄປຮອດທີ່ຊິໄດ້ເອົາ ໄປຫາເລາະ ອັນ ພານ້ອງເພິ່ນເລາະກິນເຂົ້າກໍເປັນຫຍັງ. ຂອງອາຈານລາວເດ້ອ. ເອົາມາກັນເບິດທຸກຜູ້ທຸກຄົນເດີພີ່ນ້ອງເນາະ. ເຮົາມາບໍ່ເບິ່ງບໍ່ທັນໜ້ອຍໜຶ່ງພີ່ນ້ອງເນາະ ຂໍໂທດຂໍອະໄພນຳຫຼາຍໆ. ໄດ້ຢູ່ບໍ່ລະໄມ້ເລີຍກໍໄດ້. ໄປແລ້ວກໍມອບຮຽບຮ້ອຍແລ້ວແຫຼະພີ່ນ້ອງເນາະ. ທຸກສິ່ງທຸກຢ່າງ ວັດວາອາຮາມເພິ່ນເນາະ. ບໍ່ທັນນາງຟ້ອນນາງລຳຊ້ຳພີ່ນ້ອງເນາະ ລົງຊ້າກວ່າໝູ່ອີກຄລິບກໍໄດ້. ໄປລະ ໄປ ໄປຫາເລາະກິນອັນ ມີຫຍັງແດ່ກິນນະ ໄປ. ໃຜຊິຕິດໄມ້ນີ້ ອັນລະ ນ້ອງລຽງບໍ່ ຫຼືນ້ອງໃຈດີ? ໄປ ໄປ ອັນນັ້ນ ຂີ່ລົດໃດ ເອົາຕົວນີ້ ເອົາຕົວນີ້ ໂອເຄ. ໄປພຸ້ນແຫຼະ ໄປນຳອ້າຍຍາວເພິ່ນພຸ້ນ ເພິ່ນພາໄປຫາເລາະກິນນ້ຳກິນໃນ. ມີແຕ່ຜູ້ເປັນໂລກເປັນໄພ ທີມງານກໍໄດ້ ພົກຢາຕະຫຼອດ. ວ່າຄືຕິດສະກອດກໍແທ້ ອັນນ່າ ບ່າວຊຽງອັນນີ້ ເພິ່ນຕິດຍຶດອັນນັ້ນໄວ້ພີ່ນ້ອງເນາະ. ເອົາ ກາບທັກທາຍເດີພີ່ນ້ອງເດີ ກາບທັກທາຍສະບາຍດີ. ໂດຍ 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 ເອົາ ຂອບໃຈ ຂອບໃຈ. ເອົາ ອັນ ອ້າຍປາຕັງໂກເພິ່ນກໍມາພີ່ນ້ອງເນາະ ມາໄກແທ້ລະ ມາຕັ້ງແຕ່ເຊໂປນພຸ້ນແຫຼະພີ່ນ້ອງເນາະ. ໂຮງທານມີຈັກໂລງມື້ນີ້? ສີ່ ໃສ ແຊບບໍ່? ໃສ ແຊບບໍ່ລະ? ອັນນີ້ເປັນຜັດຜັກບຸ້ງໄຂ່ຈຽວພີ່ນ້ອງເນາະ. ໄປເຮີ້ຍ ໄປເມືອເຮືອນປະ ໄປເມືອປະ ນ້ຳໄມ້ກ່ອນປະເນາະ. ໃຜຊິໄປສົ່ງນ້ອງຄົນນ້ອງບຸນບໍ່? ເບິດແລ້ວ ເຮືອນກ່ອນບໍ່? ໄປ ໃຜຊິໄປໃສ ເມືອໃສອັນນີ້? ເຮືອນພຸ້ນແຫຼະ ເບິດແລ້ວຈ້ະເນາະ ເບິດເນາະ. ໄປຊາກແບັດເຕີຣີກ່ອນ. ເອົາລະ ເອົາກິນມັນແຕ່ເຊົ້າຫຼາຍ ເຈັບທ້ອງ. ອ້າວ ແຕ່ປີກາຍນີ້ ນ້ອງເພິ່ນເດ້ຊະ ບ່າວບຸນຢູ່ໃສຊະ? ໂດຍ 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 ມາລະໄປ. ເມືອນຳນ້ອງນິວ ເມືອນຳນ້ອງນິວບໍ່? ມີແຕ່ຂຶ້ນລົດບໍ່ຊຽງຫັ້ນແຫຼະຊະ. ເພິ່ນເອົາຜ້າຕັດອອກຕຸ. ໂດຍ ເຈົ້າຊິຂຶ້ນລົດຄັນນີ້ບໍ່? ໄປ ໄປ ສະບາຍ. ຂຶ້ນລົດໃຜ? ບໍ່ ເອົາລົດຈັກມາ. ສະບາຍດີ ສະບາຍດີນ້ອງພັດໄຊ. ເຈົ້າ ເຈົ້າ. ເອົາຂຶ້ນໄປນີ້ເດີພໍ່ ໄປຢູ່ເຮືອນນ້ອງໆເດີ. ໄປ ໄປ ຍ່າງ ຍ່າງ ພໍ້ກັນຢູ່ເຮືອນພຸ້ນລະ. ເອົາ ມາຮອດຈອດເຖິງເຮືອນຊານພີ່ນ້ອງເນາະ. ໂອ້ ເປັນໃດລະ ເມື່ອຍບໍ່? ເລ່ເຂົ້າລາວກໍໄດ້ເນາະ. ຄັ້ງແລກເຂົ້າວັດເປັນແນວໃດ ຊິຖາມຄວາມຮູ້ສຶກ? ຄັ້ງແລກບໍ່? ເອົາລະ ຕິດໄມແດ່ເນາະ. ຄັ້ງແລກຄວາມຮູ້ສຶກເປັນໃດນ້ອງໃຈດີ? ຮະ? ດີໃຈ ດີໃຈ. ເຂົ້າວັດຄັ້ງແລກອີ່ຫຼີນະບໍ່ໃນຊີວິດນີ້? ຄັ້ງແລກໃນຊີວິດຕັ້ງແຕ່ເກີດມາ. ໂອ້ຍເນາະ ມີແຕ່ເມື່ອຍບໍ່ລະ ເປັນຈັ່ງໃດ? ກໍເມື່ອຍຢູ່. ຍ່າງຈັກຮອບມື້ນີ້ ຍ່າງຈັກຮອບ? ສາມ ສອງ ສອງຮອບບໍ່? ສອງຮອບ. ໂອ້ ມາ ພາກັນມາແຕ່ຈັກໂມງອັນນີ້? 6 ໂມງ 7 ໂມງ 7 ໂມງ 6 ໂມງ 7 ໂມງເຊົ້າ. ຕື່ນແຕ່ 6 ໂມງສູນໆແຫຼະ. ຕື່ນເຕັ້ນແລ້ວເນາະຕອນຢູ່ເຮືອນນີ້. ໃສ່ໆ ມາຢືນຮຽງກັນດູລະ. ໂຕ ມີແຕ່ຄືມາພາກັນໄດ້ໃສ່ເສື້ອງາມໆແທ້ ສິ້ນງາມແທ້ພີ່ນ້ອງເນາະ. ກິນ ກິນ. ໃຊ່ ອ້າຍນິວເພິ່ນເຮັດຫຍັງປະເບິ່ງຢູ່ຫັ້ນ ອ້າຍນິວ? ເກັບເຄື່ອງເກັບຂອງ ກຳລັງຊິເອົາເຄື່ອງໄປແຈກ. ວ້າວ ອໍ ໂຕ ເຄື່ອງແຈກເນາະ ເພິ່ນຄືຫຼາຍແທ້ນີ້ຮະ. ບ່າວນິວ ເຈົ້ານຸ່ງຄືມື້ນັ້ນເດີ ເຈົ້າຊິແຈກໃຫ້ຄົນອື່ນເດີ. ດຽວຊິຖ່າຍໃຫ້ເດີ ເດີ ນຸ່ງເດີ. ໂອເຄ. ເອົາ ທາງນ້ອງນິວລາວຊິໄປແຈກຂອງພີ່ນ້ອງເນາະ. ໄປນຳກັນບໍ່ເບິ່ງ? ໄປກໍໄປແຫຼະ. ໂດຍ ແຈກໃຫ້ນ້ອງໆເພິ່ນເນາະ. ໄປບໍ່ລະ? ຈິດກຳລັງໃຈນຳກັນ. ໄປເນາະ ຢູ່ ໂອ້ ບໍ່ໄກ ບໍ່ໄກພີ່ນ້ອງ ໃນບ້ານແກງແປ ຢູ່ວັນນີ້ວິດດານ. ແມ່ນ ບ້ານແກງແປນນະ. ພານ້ອງໆໄປແຈກກ່ອນ ໄປສົ່ງກຳລັງຈິດກຳລັງໃຈໃຫ້ພີ່ນ້ອງບ້ານແກງແປ. ຄືເຂົ້າໄປຢູ່ພີ່ນ້ອງເນາະ ກັບນ້ອງໆເພິ່ນກໍບໍ່ຄ່ອຍມີເວລາ. ຫາຍໄດ້ສະບັດນີ້ ຄົນໜຽວຫາຍໄດ້ຢູ່ໃນ ກໍໄດ້ຈະດີ ຄົນມີ ຄົນມີ ເບິ່ງນີ້ເດີ ຄົນເອົາເບິ່ງ ຄົນມີ ມີກົວ ມັນກໍຕ່າງກັນໄປ ມີກົວໜ້ອຍ. ພີ່ນ້ອງຫຼ້າ ເສື້ອເດັກນ້ອຍບໍ່? ມາພີ່ ມາພີ່. ເອົາບໍ່? ເສື້ອໃໝ່. ມາ ອ້າຍຊິເອົາໃຫ້ເຈົ້າຍື່ນໃຫ້ອ້າຍນິວເດີ. ມາພີ່ ມາພີ່ ຢູ່ທ່ານີ້ ອ້າຍຊິຍື່ນມີໃຫ້. ເອົາເບິດບໍ່ນ້ອງນິວນີ້ຮະ? ອ່ະ ຈັ່ງບໍ່ໄດ້ຍ່າງ. ຮຶບ ອ້າວ ມັນ ໂຕ ລົດຜູ້ບ່າວກໍຈັ່ງຊີ້ແຫຼະພີ່ນ້ອງເນາະ ອາດຊິໂອກກັນໜ້ອຍໜຶ່ງ. ລົດຜູ້ບ່າວບໍ່ຄືລົດຜູ້ເຖົ້າ ລົດຜູ້ເຖົ້ານີ້ຊິສະອາດໄດ໋ ເງົາວັບໂລດ. ລົດຜູ້ບ່າວມັນຫົກ. ລົດຜູ້ບ່າວຍັງຫົກໜ້ອຍໜຶ່ງ. ໄປຜູ້ດຽວມາຜູ້ດຽວ ຫົກແນ່. ພາເມຍໄປແຫຼະ. ຮຶບ ແລ້ວເມຍເຈົ້ານັ່ງຂີ່ນ້ອຍ ເມຍເຈົ້າບໍ່ ອ້າຍນິວລາວຍັງບໍ່ໄດ້ມີເມຍເດ້ ອ້າຍນິວຫະ. ເຫັນຢູ່ກອດແອວກັນນະ. ນັ້ນ ຕາຍ ບາດນີ້ນ້ອງນິວເພິ່ນຄວາມລັບແຕກບາດນີ້ ເຮັດໂລດເຈົ້າ. ຮຶບ ພໍຂ້ອຍໄດ້ຍິນສຽງຕູ້ ເຈົ້າຍັງເປີດຢູ່ເດ້ນ້ອງນິວນີ້. ບໍ່ແມ່ນເນາະ ມັນອັນນັ້ນ ຈະເປີດເຄື່ອງສຽງໄວ້. ເຕັມປານນັ້ນພຸ້ນບໍ? ອຶບ ເອົາ ປາດໂຕ ນ້ອງນິວເອີຍ. ຮະ ເບິດແຫຼະ ເບິດແຫຼະ. ໂອ້ຍ ຂ້ອຍຄິດວ່າລົດເຈົ້າຊິເພ ກະຕຸກເຂົ້າໜີບ ນີ້ກະຕຸກເຂົ້າໄປມັນໜີບ. ໂອ້ ສະເພາະກໍເຈັບແບບນີ້ ແບບນີ້. ມັນຮູດໄດ້ນີ້ຮະ. ເປັນໄດ ເປັນຕາໄດ້ຢູ່ບໍ່ນ້ອງນິວ? ຄັນບໍ່ໄດ້ກະພານ້ອງເພິ່ນໄປນຳຫຼັງດອກ. ຍ່າງໄປບໍ່? ຍ່າງບໍ່? ຍ່າງ ຮະ ບ້ານແກງແປນນີ້ນະ ໃກ້ໆໜຶ່ງ. ໃກ້ ໆ ຍ່າງກໍຍ່າງ. ເຮົາເວົ້າຫຍອກພີ່ນ້ອງເນາະ. ເປັນໄດນ້ອງ ອັນນ້ອງແຕງຈິງ ເມື່ອຍບໍ່ລະ? ລາວມົວແຕ່ກິນຂະໜົມ. ເປັນໄດ ເຮືອນໃໝ່ລຸງເຫີມເປັນໄດ? ໃຊ້ໆ ເອົາຂະໜົມມາສູ່ອັນນ້ອງໆເພິ່ນກິນນຳກັນແດ່ນີ້. ລາວຢາກຢູ່ນີ້ ເຈົ້າບໍ່ເອົາມາໃຫ້ລາວກິນເທື່ອ. ໄດ້ເລືອກ ໄດ້ເລືອກກໍເລືອກ. ໃຊ້ໆ ມາເລືອກເອົາ ມາເລືອກເອົາ. ກໍໄດ້ແລ້ວ ເລືອກ ມາແຊບ ຕົວໃດແຊບ. ເອົາ ພີ່ນ້ອງເນາະ ຖ້າບໍ່ເພິ່ງໄປບໍ່ທັນ ຂໍໂທດຂໍອະໄພນຳເວລາ ພີ່ນ້ອງເນາະ. ໄດ້ຍິນສຽງອັນແຊວໆຢູ່ເນາະ ບັດຮູ້ເມື່ອຂຶ້ນມາພັດວ່າອັນ ໄດ້ຍິນຢູ່ເດ້ ອັນຈະລຸກຂຶ້ນມາເວົ້າກັບອາຈານລາວມື້ເຊົ້ານີ້. ເວົ້າເລື່ອງກິນໃນມະຂາມກັບເລື່ອງກົນ. ຮູ້ເມື່ອຂຶ້ນມາອີກບາດນີ້ໂລດ ເອົ້າ ໄປແລ້ວບໍ່ ແລ່ນກັນໄປອາບນ້ຳອີກບາດນີ້ ມັນ 9 ໂມງໜ້ອຍໆ. ຝັນ ຫຼັບຕ້ອງຝັນຍັງວ່າຢູ່. ເອັດ ທາງບໍ່ບຸນລາວຊິອັນໄປໃສຫັ້ນນະ ມີແຕ່ວ່າເນາະ ທາງນ້ອງເພິ່ນຊິເມືອ ຫຼືວ່າທາງນ້ອງເພິ່ນຊິໄປແຈກຂອງນຳເຮົານີ້? ນ້ອງເພິ່ນວ່າຢາກໄປແຈກເຄື່ອງນຳ. ເອີ ແຕ່ຟັງເບິ່ງເອົາ ເມື່ອໃດເຮົາກໍ ໄປສົ່ງນ້ອງເພິ່ນເລີຍເນາະ. ໄປແນມວ່າທີມງານເຮົາບໍ່ເຂົ້າບໍ່ອ້າຍ. ນ້ອງໆນີ້ເຮົາໄປແຈກເຄື່ອງນຳໄດ້ບໍ່ ຢູ່ບ້ານ? ແລ້ວແຕ່ຖາມນ້ອງເພິ່ນ. ເອີ ແລ້ວເຈົ້າບໍ່ໄດ້ເຂົ້າບໍ່? ບໍ່ ບໍ່ເຂົ້າ. ເພິ່ນຊິລົງວຽກລຸ່ມບໍ່? ນ້ອງເພິ່ນອາດຊິໄປເນາະ. ໄປບໍ່? ໄປກໍແລ້ວແຕ່ ໄປສົ່ງນ້ອງເພິ່ນ. ເພິ່ນຊິໄປວຽກໄປຫາຫຍັງອີກ. ໂດຍ. ຢູ່ໃສລະ ຢູ່ບໍ່? ບ້ານພຸ້ນແຫຼະ ແກ້ງຈອງພຸ້ນແຫຼະ. ໃສ່ເບິດແລ້ວບໍ່ນ້ອງນິວ? ເບິດແລ້ວ. ກິນບໍ່ອ້າຍໂຈນ? ໂອ້ ອ້າຍຍັງບໍ່ທັນໄດ້ກິນເຂົ້ານີ້ ຍັງພັກໄວ້ກ່ອນ. ເປັນໃດ ເມື່ອຍບໍ່? ຜູ້ນີ້ຄືຊົງເມື່ອຍແທ້ເນາະ. ກິນເຂົ້າຍັງບໍ່ອີ່ມເລີຍ. ກິນເຂົ້າຍັງບໍ່ອີ່ມຊ້ຳ. ກິນເຂົ້າບໍ່? ເວົ້າກິນເຂົ້າໄປບໍ່? ໂອເຄ ຕົກແກ ຮະ ແຕ່ຕຽງ ເມື່ອຄືນຕອນເຊົ້ານີ້. ກິນແຕ່ມື້ເຊົ້ານີ້ພຸ້ນບໍ່? ລາວຕົກແຕ່ຕຽງ. ໃຜຕົກແຕ່ຕຽງ? ຜູ້ນີ້ ຫົວບ່າວບຸນວ່າ ຍ່ຽວບໍ່ອອກ. ຍ່ຽວບໍ່ອອກ. ຂໍໂທດຂໍອະໄພພີ່ນ້ອງເນາະ. ເອີ ເນາະ ເອົາພີ່ນ້ອງເນາະ. ມາກະ ໃຊ່ດຽວນີ້ ຄືອັນພາກັນຍ່າງຮວນຢູ່. ເອີ ເອົາ ເປັນຈັ່ງໃດນ້ອງນິວ? ອັນນີ້ເອົາຂຶ້ນບໍ່? ໃນລຸ່ມນີ້ ອໍ ມັນຊິແຕກເນາະ ເປັນໄຂ່ເປັນອັນນີ້. ເອີ ຂອງຫຼາຍເລີຍນ້ອງນິວນີ້ເນາະ ທົ່ວເຖິງ ທົ່ວເຖິງພີ່ນ້ອງເນາະ. ໂອ້ຍເນາະ ເອົາໃສ່ນ້ອງໆເພິ່ນບາດນີ້ ໄປບໍ່? ໄປນຳນ້າບ່າວບໍ່? ໄປ. ຮະ? ໄປ. ຍ່າງ ຍ່າງເອົາ. ໂອ້ ບໍ່ໃຫ້ຍ່າງນະສ່ຳນີ້ຮະ. ຖ້າອ້າຍນິວເພິ່ນເຄຍພື້ນທີ່ແຫຼະ. ເປັນໃດ ຫິວເຂົ້າແລ້ວບໍ່? ຍັງບໍ່ຫິວ. ຄັນຫິວເຂົ້າ ອ້າຍຊິຂຶ້ນກົກບັກຫຸ່ງມາຕຳສູ່ກິນນີ້. ຕຳເລີຍ ຕຳເປັນບໍ່? ໂອ້ ຕຳແຊບເດ້. ໂອ້ຍ ຈຳມັນກິນໄດ້ ບໍ່ແຫຼະ ຈະແມ່ນລຳບາກອາຍ ຈະລຳບາກ ອາຍລຳບາກ. ໂອ້ຍເນາະ ອາຍຫາກະຕື່ນແຕ່ນອນ. ວ້າໂທ້ ຕື່ນແຕ່ເຫິງເລີຍເນາະ ຫາກິນໄປວັດມາພໍແຮງ ຫາກໄປຊ້າກວ່າໝູ່ໜ້ອຍໜຶ່ງຊື່ໆ. ເອີ ໄປ ໄປ ຈັກໜ້ອຍໄປ ຈັກໜ້ອຍໄປ. ແກະເອົາເບິດບໍ່ນ້ອງນິວນະ? ມັນເຫຼືອເດ້. ເອີ ເອົາກ່ອງໜຶ່ງພໍບໍ່? ເອົາ ພີ່ນ້ອງເນາະ ດຽວພານ້ອງໆໄປແຈກເຂົ້າຂອງຢູ່ບ້ານແກ້ງແປ. ນ້ອງເຄີຍໄປບໍ່ບ້ານແກ້ງແປ? ໄປ. ເຄີຍໄປຢູ່ແມ່ນບໍ່? ເນາະ ບ້ານແມ່ລາວຢູ່ນັ້ນຢ້ານ ແມ່ ບໍ່ແມ່ນແມ່ແທ້ໆ. ໂອ້ ບໍ່ແມ່ນ ບໍ່ແມ່ນ ແມ່ລາວອ້ວນຂະໝູ ຈັ່ງອ້ວນຂະໝູເນາະ ໃນຄລິບນະ ກໍຊອບ. ເອົາເນາະ ເອົາເນາະ ຕາມພາສາເດັກນ້ອຍພີ່ນ້ອງເນາະ ຫຼິ້ນຫຍອກກັນມ່ວນຊື່ນເພິ່ນຊະ. ໄປອັນ ໄປແຈກຂອງນຳຊຸມອ້າຍນີ້ເມື່ອຍໄດ໋. ປາທາງຂອງເສຍຕາ ແມ່ນບໍ່? ຮະ ເມື່ອຍໄດ໋ ໄປແຈກຂອງນຳຊຸມອ້າຍນີ້. ລົດໃຜນະ? ເອີ ເອົາ ໃຜນະ? ຍັງເດ້ບາດນີ້ ບ່າວຍາວມາຍັງ ເພິ່ນມາຍັງຫັ້ນ. ສະບາຍດີເຈົ້າ. ຮະ? ພໍ່ຕ້ອງໄປຖາມເຮືອນຫຼັງນີ້ເດີ ພວກລູກຫາກະຍ້າຍເຂົ້າມາຢູ່ເຈົ້າ. ບ້ານຫຍັງ? ບ້ານດອນ ອໍ ເຈົ້າຂອງເຮືອນຕ້ອງໄປຖາມຫັ້ນຈິນດາດດ້ວຍ ເພາະວ່າພວກລູກມາແຕ່ເຊໂນເຈົ້າເນາະ. ເອີ ແມ່ນໆ ເຈົ້າລະ ເຮືອນຫຼັງນີ້ເລີຍເຈົ້າ. ໂດຍໆ ເອີ ເນາະ ເພິ່ນມາຫາຄົນພີ່ນ້ອງເນາະ. ສົງໄສເຂົາວ່າຈົນອັນລູກໜີ້ເພິ່ນບໍ່ຈັກ ເປັນຢ້ານເດ້ເນາະພີ່ນ້ອງເນາະ ມາຢູ່ແບບນີ້ແລ້ວ ຢ້ານວ່າເພິ່ນເປັນໜີ້ ເພິ່ນໜີໄປບ່ອນອື່ນ ອັນຕະລາຍເດ້ເນາະ. ມາແບບວ່າບໍ່ຮູ້ຫຍັງ ແບບວ່າມາແລ້ວກໍ ເອົ້າ ອັນ ຢູ່ນີ້ບໍ່ ໃສ່ກັນບຶ້ງຕຶ້ງຕັ້ງກັນ ໂອ້ຍ ຕາຢ້ານໄດ໋ນີ້ໄດ໋ເນາະ. ເອີ ໃສ່ອີໂມ່ງມາຊ້ຳ ຜູ້ຂັບລົດກໍໄດ້ເນາະ ຢ້ານແລ້ວຂ້ອຍຕົກໃຈເມື່ອກີ້ນີ້. ໂອ້ ໃສ່ສົ່ງຕຳຫຼວດນັ້ນກໍໄປ ວ່າເພິ່ນໃສ່ສົ່ງອັນ ສົ່ງກົມປ່າໄມ້ ສົ່ງທະຫານເມື່ອກີ້ນີ້ ສົ່ງຕຳຫຼວດບໍ່ນ້ອງນິວເນາະ? ຕຳຫຼວດເນາະກີ້ເນາະ ຕຳຫຼວດບ້ານເຮົາ. ສ່ວນມາກບ້ານເຮົານັ້ນ ໃຜເອົາມາໃສ່ກໍໄດ້ ເສື້ອຜ້າໃສ່ເບິດຊຸດກໍໄດ້ ແຕ່ວ່າຢູ່ທາງຝັ່ງໄທນີ້ ໂອ້ ໃສ່ບໍ່ໄດ້ ໂຕນີ້ໂດນໂລດເລີຍ. ຕ້ອງເປັນຕຳຫຼວດຈຶ່ງໃສ່ໄດ້. ເອີ ໂອ້ ຜູ້ນີ້ມີແຕ່ກິນຢ່າງດຽວ. ໃຜ? ໂອ້ ນ້ອງ ອັນ ນ້ອງຄົນ ເພິ່ນກຳລັງໃຫຍ່ເນາະ. ໃຫ້ນ້ອງເພິ່ນກິນໂລດ ບໍ່ເປັນຫຍັງເນາະ ເພິ່ນກຳລັງໃຫຍ່. ທໍ່ດັງ. ພ້ອມຫຼືຍັງນ້ອງໆເຮົາ? ພ້ອມແລ້ວ. ເມື່ອຍເດ້ ໄປແຈກຂອງນຳຊຸມອ້າຍນະ. ບໍ່ເມື່ອຍດອກ. ອ້າຍແຈກລະ ນ້ອງຢູ່ໃນລົດ. ແຈກຊ່ອຍກັນແລ້ວເວົ້າ. ຜູ້ໜຶ່ງຈັບກ້ອງເນາະ. ສອງຄົນນີ້ຈັບກ້ອງ ຄົນນີ້ຈັບກ້ອງ ຄົນນັ້ນແຈກ ຂ້ອຍຢູ່ໃນລົດ. ເຈົ້າຢູ່ໃນລົດ. ຢູ່ໃນລົດຊື່ໆ ກິນ. ໂອ້ຍ ຢູ່ໃນລົດມັນອັນນັ້ນ. ລົດໄຫຼເລີຍຕິ. ຢູ່ໃນລົດກິນໝົດເລີຍ ຂະໜົມ. ສາມສາວນ້ອຍພີ່ນ້ອງເນາະ ສິ້ນເພິ່ນກໍຄົນລະສີ. ໃຜເລືອກໃຫ້ສິ້ນນີ້? ເລືອກເອງບໍ່? ໃຫ້ແມ່ເຖົ້າຊື້. ອໍ ແມ່ເຖົ້າຊື້ ແມ່ເຖົ້າເລືອກໃຫ້ບໍ່? ບໍ່ ເລືອກເອງ. ອໍ ເລືອກເອງເນາະ ເລືອກສີທີ່ເຂົ້າກັບເຈົ້າຂອງເລີຍໄດ໋ພີ່ນ້ອງເນາະ. ຂ້ອຍບໍ່ໄດ້ຊື້ ສິ້ນແມ່ຂ້ອຍ. ຊື້ຕັ້ງແຕ່ ແມ່ເຖົ້າຊື້ຕັ້ງແຕ່ນ້ອຍ ໆ ແຕ່ນ້ອຍໆນະ ແຕ່ອາຍຸ 11 ໄດ້ 2-3 ປີ. 2-3 ປີເລີຍຢູ່. ພ້ອມຫຼືຍັງນ້ອງນິວ? ພ້ອມແລ້ວບໍ່? 2-3 ປີສິ້ນ. ເທື່ອຕໍ່ໄປໄດ້ອາຍຸ 2-3 ປີ. ເອົ້າ ກໍວ່າພ້ອມແລ້ວເດ້ພີ່ນ້ອງເນາະ ບາດນີ້ທາງເຮົາກໍຊິໄປພານ້ອງໆໄປແຈກເຂົ້າຂອງຢູ່ບ້ານແກ້ງແປພຸ້ນແຫຼະພີ່ນ້ອງເນາະ. ພົບພໍ້ກັນເດີພີ່ນ້ອງເດີເນາະ ສຳລັບຄລິບນີ້ທາງບ່າວເຜິ້ງແລະນ້ອງໆກໍຊິຂໍຕົວລ່ຳລາກ່ອນເນາະ. ສະບາຍ ໄປເນາະ ສະບາຍດີເຈົ້າ. ໄປພີ່ນ້ອງເນາະ ພົບພໍ້ກັນພຸ້ນແຫຼະຢູ່ບ້ານແກ້ງແປ ໃຊ້ທາງນ້ອງນິວເພິ່ນຍັງທຳຄວາມສະອາດຢູ່ເນາະ. ເກັບຂີ້ເຫຍື້ອ ລົດຜູ້ບ່າວພີ່ນ້ອງເນາະ ຊີ້ແຫຼະລົດຜູ້ບ່າວ. ຕາສົ່ງ ລົດຜູ້ບ່າວກໍຈັ່ງຊີ້ແຫຼະພີ່ນ້ອງເນາະ ລອງເປີດເບິ່ງລົດຜູ້ເຖົ້ານີ້ ບ້າ ເງົາຫູຕາແຕກກັນເລີຍທີດຽວຊຽວແຫຼະ. ໄປພີ່ນ້ອງເນາະ ເວົ້າກັນຫຼາຍແຍກກັນຫ່າງ ພົບກັນຄລິບໜ້າ ຄລິບນີ້ທາງບ່າວເຜິ້ງຂໍຕົວລ່ຳລາແລ້ວພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີເຈົ້າ.